ຖ້າຍັງບໍ່ມີ ມື້ນີ້ລຸສວນຈະມາສອນເດີທຸກຄົນ. ບອກເລີຍວ່າສອນລະອຽດກິບ ເບິ່ງແລ້ວເຮັດຕາມໄດ້ເລີຍ ເຮັດເປັນໄດ້ເລີຍ. ກ່ອນອື່ນຂໍໂຊພາບມຸມສູງຂອງສວນໜ້າບ້ານກ່ອນເດີ ງາມໆເນາະ. ທຳອິດກໍຕ້ອງກຽມຕອງທຸກຄົນ ຈີກຕອງ ຫຼືວ່າຕັດຕອງສາມໃບເທົ່າໆກັນ ເອົາປະມານຄືບໜຶ່ງເນາະ ຫຼືຄືບປາຍໜ້ອຍໜຶ່ງ ແລ້ວກໍພັບສາມແຈແບບນີ້ ຕາມດ້ວຍກະລະເຟີໜີບ ຫຼືວ່າເອີ້ນແມັກເນາະ ໃຜເອີ້ນແມັກກະເອີ້ນແມັກ ໃຜເອີ້ນກະລະເຟີກະເອີ້ນກະລະເຟີເນາະ. ເອົາໃສ່ມືເຕັກໆເດີທຸກຄົນເດີ ເຫັນບໍ່ ເພື່ອບໍ່ໃຫ້ອັນມັນກາຍນະ ໃຫ້ມັນຢູ່ຊົງວ່າຊະ ແລ້ວກໍປີ້ນ ປີ້ນແລ້ວກໍມາພັບແບບນີ້ອີກເນາະ ແຕ່ວ່າຈົ່ງເປັນເຄິ່ງກາງໄວ້ເນາະ ພັບສາມແຈຄືນວ່າຊັ້ນຊະ ກໍຈະໄດ້ຕັດ ຕັດແລ້ວກໍຈະມາໜີບກະລະເຟີ. ຖ້າວ່າໜີບກ່ອນຕັດແລ້ວມັນຄືຊິໜີບຍາກຢູ່ເນາະ ກໍເລີຍຕັດກ່ອນໜີບໄປຊະເນາະ ແລ້ວກໍຈະມາກຽມຕອງ ພັບຕອງແບບນີ້ ເປັນອັນເໜັບດອກໄມ້ທຸກຄົນເນາະ ແລ້ວກໍເໜັບທຽນນັ້ນເອງ ພັບ ກໍຄືນຸ່ງເຄື່ອງເກາະເອິກເລີຍເນາະ ແລ້ວກໍໜີບ. ໂຕຕໍ່ໄປກໍຈະເຮັດຫ່າງກັນໜ້ອຍໜຶ່ງ ປະມານຂໍ້ມືໜຶ່ງເນາະ ເຮັດຫຍັບລຸ່ມໆໄປ ແລ້ວກໍໜີບແບບນີ້ທຸກຄົນ ເຫັນບໍ່ ພໍເຂົ້າໃຈບໍ່ເນາະ. ພັບໂຕອັນຍາວໆນີ້ຂຶ້ນເທິງທຸກຄົນ ພັບໂຕຍາວນີ້ຂຶ້ນເທິງເນາະ ກະປັ້ນປະມານໃດເນາະ ກໍຄືວ່າໃຫ້ມັນປາຍ ໃຫ້ມັນສຸບເຂົ້າອັນທາງເທິງນີ້ໄດ້ທຸກຄົນ. ທາງເທິງນັ້ນກໍຄືເຮົາອັນ ຄືນຸ່ງເສື້ອເກາະເອິກແລ້ວມັນຈົ່ງໄວ້ຮ່ອງ ຄືຮ່ອງຫຼັງເຮົາເດີ ເວົ້າເຂົ້າໃຈງ່າຍໆເດີເນາະ. ແລ້ວກໍແລ້ວ ເປັນອັນແລ້ວ. ຮອບນີ້ເຮົາຈະໃສ່ເປັນໂທນສີຂາວ ນັ້ນຄືໃສ່ດອກຮັກ ແລ້ວກະທຽນສີຂາວທຸກຄົນ. ຖ້າວ່າດອກຮັກແບບນີ້ແກະອອກ ໃສ່ໄມ້ຈິ້ມແຂ້ວຕໍ່ເດີທຸກຄົນເດີເນາະ ໃສ່ໄມ້ຈິ້ມຟັນ ເອີ້ນແນວໃດກະເອີ້ນເນາະ. ແລ້ວກະສຽບປາຍ ເໜັບປາຍ ໂຕໃດບໍ່ສະໝ່ຳສະເໝີກະສາມາດແປງໄດ້ທຸກຄົນ. ເຮັດແລ້ວໝົດແລ້ວມັນກະຈະມີອັນແບບອຽງແດ່ຫຍັງແດ່ຊີ້ກະແປງເນາະ ກະແປງແບບສະຫຼັບດອກໄມ້ໃຫ້ມັນໂອເຄເຂົ້າກັນເນາະ. ດອກໄມ້ນີ້ໃສ່ເປັນ 10 ດອກເນາະ ຫຼືວ່າຫ້າຄູ່ນັ້ນເອງ ເພາະວ່າເອີ້ນວ່າຂັນຫ້າເດ. ທຽນກໍເຊັ່ນດຽວກັນ ທຽນກະຫ້າຄູ່ ຫຼືວ່າ 10 ອັນ ກະດອກໄມ້ໃສ່ເທິງເນາະ ທຽນຈະໃສ່ລຸ່ມແບບນີ້ເນາະ ກໍຈະສວຍງາມເລີຍທຸກຄົນເນາະ. ດອກໄມ້ຫ້າຄູ່ ທຽນຫ້າຄູ່ ກໍຖືວ່າເປັນອັນແລ້ວເດີ ສຳລັບຂັນຫ້າງາມໆ ໄວ້ໃສ່ງານກໍໄດ້ ຫຼືວ່າໃສ່ສົມມາພໍ່ສົມມາແມ່ຜູ້ມີຄຸນ ຕອນສົງການນີ້ກໍໄດ້ທຸກຄົນ. ໃກ້ສົງການແລ້ວ ມີຂັນຫ້າງາມໆ ຖ້າວ່າໜີບກ່ອນສາມແຈແບບນີ້ ຕາມດ້ວຍກະລະເຟີໜີບ ຫຼືວ່າເອີ້ນແມັກເນາະ ໃຜເອີ້ນແມັກກະເອີ້ນແມັກ ໃຜເອີ້ນກະລະເຟີກະເອີ້ນກະລະເຟີເນາະ. ເອົາໃສ່ມືເຕັກໆເດີທຸກຄົນເດີ ເຫັນບໍ່ ເພື່ອບໍ່ໃຫ້ອັນມັນກາຍນະ ໃຫ້ມັນຢູ່ຊົງວ່າຊະ ແລ້ວກໍປີ້ນ ປີ້ນແລ້ວກໍມາພັບແບບນີ້ອີກເນາະ ແຕ່ວ່າຈົ່ງເປັນເຄິ່ງກາງໄວ້ເນາະ ພັບສາມແຈຄືນວ່າຊັ້ນຊະ ກໍຈະໄດ້ຕັດ ຕັດແລ້ວກໍຈະມາໜີບກະລະເຟີ. ຖ້າວ່າໜີບກ່ອນຕັດແລ້ວມັນຄືຊິໜີບຍາກຢູ່ເນາະ ກໍເລີຍຕັດກ່ອນໜີບໄປຊະເນາະ ແລ້ວກໍຈະມາກຽມຕອງ ພັບຕອງແບບນີ້ ເປັນອັນເໜັບດອກໄມ້ທຸກຄົນເນາະ ແລ້ວກໍເໜັບທຽນນັ້ນເອງ ພັບ ເຫັນບໍ່ ຄືນຸ່ງເຄື່ອງເກາະເອິກເລີຍເນາະ ແລ້ວກໍໜີບ. ໂຕຕໍ່ໄປກໍຈະເຮັດຫ່າງກັນໜ້ອຍໜຶ່ງ ປະມານຂໍ້ມືໜຶ່ງເນາະ ເຮັດຫຍັບລຸ່ມໆໄປ ແລ້ວກໍໜີບແບບນີ້ທຸກຄົນ ເຫັນບໍ່ ພໍເຂົ້າໃຈບໍ່ເນາະ. ພັບໂຕອັນຍາວໆນີ້ຂຶ້ນເທິງທຸກຄົນ ພັບໂຕຍາວນີ້ຂຶ້ນເທິງເນາະ ກະປັ້ນປະມານໃດເນາະ ກໍຄືວ່າໃຫ້ມັນປາຍ ໃຫ້ມັນສຸບເຂົ້າອັນທາງເທິງນີ້ໄດ້ທຸກຄົນ. ທາງເທິງນັ້ນກໍຄືເຮົາອັນ ຄືນຸ່ງເສື້ອເກາະເອິກແລ້ວມັນຈົ່ງໄວ້ຮ່ອງ ຄືຮ່ອງຫຼັງເຮົາເດີ ເວົ້າເຂົ້າໃຈງ່າຍໆເດີເນາະ. ແລ້ວກໍແລ້ວ ເປັນອັນແລ້ວ. ຮອບນີ້ເຮົາຈະໃສ່ເປັນໂທນສີຂາວ ນັ້ນຄືໃສ່ດອກຮັກ ແລ້ວກະທຽນສີຂາວທຸກຄົນ. ຖ້າ